ສະບາຍດີທຸກຄົນ, ໃນຕອນນີ້ພວກເຮົາກຳລັງເດີນທາງຈະໄປຖ່າຍທຳທາງດ້ານປູຊະນີຍະສະຖານ ທາງດ້ານວັດທະນະທຳ ເຊິ່ງເຮົາຈະຖ່າຍນີ້ໄດ້ແກ່ຢູ່ສາມສະຖານທີ່. ສະຖານທີ່ທີໜຶ່ງກໍຄືປະຕູໄຊ, ຕໍ່ມາກະພະທາດຫຼວງ ແລະ ຕໍ່ມາແມ່ນວັດສີສະເກດ ເຊິ່ງຈະເປັນສະຖານທີ່ສຸດທ້າຍ. ເຊິ່ງຈະເປັນແນວໃດຫັ້ນ ໃຫ້ທຸກຄົນໄປຮັບຊົມກັນເລີຍ. ສະບາຍດີທຸກຄົນເນາະ, ໃນຕອນນີ້ພວກເຮົາໄດ້ເດີນທາງມາຮອດປະຕູໄຊແລ້ວ, ເຊິ່ງທີ່ທຸກຄົນໄດ້ເຫັນໃນຕອນນີ້ແມ່ນພວກເຮົາຢູ່ດ້ານໜ້າຂອງປະຕູໄຊ ແລະ ຕໍ່ມາທາງອ້ອມຂ້າງນີ້ຈະເປັນສະຖານທີ່ບ່ອນຈອດລົດໃຫ້ແກ່ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ດຽວເຮົາຈະພາທຸກຄົນໄປເຂົ້າເບິ່ງດ້ານໃນເນາະ. ກ່ອນເຮົາຈະເຂົ້າເບິ່ງດ້ານໃນນີ້ ແມ່ນເຮົາຕ້ອງໄດ້ຊື້ປີ້ກ່ອນ. ສຳລັບປີ້ນີ້ເພິ່ນຈະເປີດບໍລິການໃຫ້ຕັ້ງແຕ່ເວລາ 8 ໂມງ ຫາ 5 ໂມງແລງ. ປີ້ສຳລັບຄົນລາວນີ້ແມ່ນ 5,000 ກີບເນາະຕໍ່ຄົນ, ສຳລັບຄົນຕ່າງປະເທດນີ້ແມ່ນ 35,000 ກີບ. ເຊິ່ງທັງໝົດທັງມວນນີ້ ປະຕູໄຊມີທັງໝົດແມ່ນເຈັດຊັ້ນເນາະ. ດຽວພວກເຮົາຈະພາທຸກຄົນຂຶ້ນດ້ານເທິງກັນເລີຍເນາະ. ສຳລັບດ້ານເທິງວ່າຈະມີຫຍັງ ໃຫ້ທຸກຄົນໄປເບິ່ງກັນເລີຍ. ສຳລັບປະຫວັດຄວາມເປັນມາຂອງປະຕູໄຊນີ້ແມ່ນເພິ່ນສ້າງຕັ້ງຂຶ້ນແມ່ນໃນປີ ຄ.ສ. 1957 ນີ້ແມ່ນ ສຳລັບສຳເລັດກໍ່ສ້າງນີ້ແມ່ນໃນປີ ຄ.ສ. 1968 ເຊິ່ງປະຕູໄຊແມ່ນສ້າງຂຶ້ນມາເພື່ອເປັນອະນຸສອນໃຫ້ແກ່ການປະກາດເອກະລາດຂອງ ສປປ ລາວ ອອກຈາກແອບປົກຄອງຂອງລາວເມືອງຂຶ້ນຝຣັ່ງໃນສະໄໝນັ້ນ ແລະ ເປັນອະນຸສອນແກ່ທະຫານທີ່ຕາຍໃນສົງຄາມໂລກຄັ້ງທີສອງ ແລະ ສົງຄາມຈັກກະພັດຝຣັ່ງໃນປີ 1949 ໂດຍນຳໃຊ້ທຶນຈາກອາເມລິກາທີ່ເບື້ອງຕົ້ນນັ້ນຈະເອົາໄປສ້າງເດີ່ນ ແຕ່ຖືກນຳມາເຮັດອະນຸສາວະລີ. ລວມມູນຄ່າໃນການກໍ່ສ້າງນີ້ແມ່ນ 63 ລ້ານກີບ, ເຊິ່ງໃນການອອກແບບນີ້ແມ່ນໂດຍທ້າວທຳ ໄຊຍະສິດ ເສນາ, ເຊິ່ງທ້າວທຳນີ້ໄດ້ຮັບຄ່າຕອບແທນໃນສະໄໝນັ້ນແມ່ນ 30,000 ກີບ. ເຊິ່ງໃນການອອກແບບນີ້ ໂຄງສ້າງນີ້ໂດຍເອົາຕາມຫຼັກການຂອງຊາວພຸດແມ່ນ 3-7-9 ຄືຮູບຊົງດ້ານເທິງຂອງປະຕູໄຊ ມີລັກສະນະຄ້າຍຄືກັບປາສາດທັດມະຫານທີ່ຢູ່ປະເທດອິນເດຍ ແລະ ທາງດ້ານໃນແມ່ນຖືກປະດັບປະດາດ້ວຍສິລະປະລວດລາຍເປັນເອກະລັກຂອງລາວ ທີ່ທຸກຄົນໄດ້ເຫັນໃນຕອນນີ້. ສຳລັບຄວາມສູງຂອງປະຕູໄຊນີ້ເນາະ ແຕ່ລະດ້ານນີ້ ຄວາມກວ້າງຄວາມໃຫຍ່ ດຽວເຮົາຈະພາທຸກຄົນຂຶ້ນໄປເບິ່ງຊັ້ນທີຫົກຕໍ່ເນາະ. ຄວາມກວ້າງທັງສີ່ດ້ານຂອງປະຕູໄຊນີ້ແມ່ນດ້ານລະ 24 ແມັດເນາະ. ຄວາມກວ້າງ ສົມມຸດທາງເຂົ້າຂອງປະຕູໄຊແມ່ນດ້ານລະ 8 ແມັດ, ຄວາມສູງທັງໝົດນີ້ແມ່ນ 49 ແມັດ. ເຊິ່ງດ້ານທີເຈັດນີ້ຈະຂຶ້ນບໍ່ໄດ້ ເພາະວ່າເພິ່ນກຳລັງປັບປຸງມາເປັນຊັ້ນທີເຈັດ ກໍຈະເປັນວິວສູງສຸດ ເຊິ່ງເພິ່ນພັດທະນາໄດ້ປະມານເລີ່ມຕັ້ງແຕ່ປີ 2023 ເນາະ 24 2025 ໃກ້ຈະສຳເລັດລົງແລ້ວ. ສະນັ້ນເຮົາຈະພາທຸກຄົນພາໄປເບິ່ງດ້ານລຸ່ມກັນເລີຍເນາະ. ສຳລັບດ້ານລຸ່ມກໍຈະບໍ່ມີຫຍັງຫຼາຍເນາະທຸກຄົນ, ກໍເປັນນ້ຳພຸຕ່າງໆ ບໍ່ເປັນໃຫ້ການໃຫ້ບໍລິການຈະເປັນຂາຍເຄື່ອງດື່ມຕ່າງໆ. ສຳລັບການໃຫ້ບໍລິການໃຫ້ແກ່ນັກທ່ອງທ່ຽວກໍມີຄວາມສະດວກສະບາຍຫຼາຍເນາະ, ຈະເປັນທາງຂ້າງຫັ້ນ ເຮົາຂ້າມໄປທາງຖະໜົນລາວລ້ານຊ້າງຫັ້ນ ຈະເປັນຫ້ອງນ້ຳເພິ່ນສ້າງໃໝ່ເນາະ. ຕໍ່ມາພວກເຮົາກໍຈະໄດ້ພາທຸກຄົນທີ່ພະທາດຫຼວງວຽງຈັນ ເຊິ່ງຈະເປັນແນວໃດ ໃຫ້ທຸກຄົນໄປຕິດຕາມຮັບຊົມກັນເລີຍ. ສະບາຍດີທຸກຄົນເນາະ, ໃນຕອນນີ້ພວກເຮົາໄດ້ເດີນທາງມາຮອດພະທາດຫຼວງແລ້ວ. ສຳລັບພະທາດຫຼວງນີ້ແມ່ນຈະຕັ້ງຢູ່ບ້ານທາດຫຼວງໃຕ້ເນາະ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ດຽວເຮົາຈະພາທຸກຄົນພາເຂົ້າເບິ່ງດ້ານໃນກັນເລີຍເນາະ. ທີ່ທຸກຄົນໄດ້ເຫັນໃນຕໍ່ໜ້ານີ້ກໍເປັນບ່ອນຂາຍປີ້ໃຫ້ແກ່ບໍລິການໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ສຳລັບປີ້ນີ້ເພິ່ນຈະຂາຍແມ່ນ 15,000 ກີບ ສຳລັບຄົນລາວ, ຄົນຕ່າງປະເທດແມ່ນ 35,000 ກີບ. ການເປີດບໍລິການນີ້ເພິ່ນຈະເປີດຕັ້ງແຕ່ 8 ໂມງຫາ 5 ໂມງແລງເນາະ ທີ່ເພິ່ນຈະປິດນີ້. ເຊິ່ງພະທາດຫຼວງນີ້ເພິ່ນສ້າງຂຶ້ນແບ່ງອອກເປັນສອງໄລຍະເນາະທຸກຄົນ. ເຊິ່ງໄລຍະທີໜຶ່ງນີ້ເພິ່ນສ້າງຂຶ້ນທຳອິດແມ່ນໃນສະຕະວັດທີ 3 ກ່ອນ ຄ.ສ. 307 ເນາະ ໂດຍແມ່ນພະຍາຈັນທະບຸລີ ປະສິດທິສັກ ທັງເປັນຜູ້ກໍ່ຕັ້ງ ແລະ ຜູ້ປົກຄອງເມືອງວຽງຈັນໃນເວລານັ້ນ ດ້ວຍພະອໍລະຫັນຫ້າຮູບ ເຊິ່ງໄດ້ນຳເອົາພະບໍລົມສາລີລິກະທາດ ກໍຄືກະດູກມາຈາກປະເທດອິນເດຍເນາະ. ເມື່ອນຳຮອດເມືອງວຽງຈັນແລ້ວ ກໍໄດ້ພ້ອມກັນກັບພະຍາຈັນ ແລະ ຊາວເມືອງວຽງຈັນເວລານັ້ນ ສ້າງພະທາດນີ້ຂຶ້ນເບື້ອງຕົ້ນ ແມ່ນເພິ່ນສ້າງດ້ວຍຫີນເປັນລັກສະນະອຸໂມງເນາະ ມີລວມກວ້າງທັງສີ່ດ້ານແມ່ນດ້ານລະ 5 ວາ ແລະ ສູງແມ່ນ 4 ວາກັບ 3 ສອກ. ເພິ່ນໄດ້ບັນຈຸກະດູກຂອງພະພຸດທະເຈົ້າໄວ້ໃນນັ້ນ ເຊິ່ງເພິ່ນເອີ້ນວ່າພະເຈດີໂລຈຸລະມະນີ ເຊິ່ງແປເປັນພາສາລາວເຮົາວ່າແມ່ນທາດພະແກ້ວຍອດໂລກ. ຕໍ່ມາຕົກໃນໄລຍະທີສອງ ແມ່ນພາຍຫຼັງທີ່ພະເຈົ້າໄຊຍະເຊດຖາທິລາດໄດ້ຍ້າຍເມືອງຫຼວງຈາກເມືອງຊຽງທອງ ກໍຄືເມືອງຫຼວງພະບາງເນາະທຸກຄົນ ລົງມາສະຖາປະນາເປັນເມືອງວຽງຈັນໃນປີ ຄ.ສ. 1560 ແລະ ພະອົງກໍໄດ້ນຳພາຊາວເມືອງວຽງຈັນ ເວົ້າສະພາບໂດຍລວມແມ່ນປະຊາຊົນທັງຊາດນີ້ໄດ້ບູລະນະສ້າງພະທາດອົງປັດຈຸບັນ ກວມເອົາພະທາດໂຕເກົ່າທີ່ພະຍາຈັນທະບູລີສ້າງໄວ້ກ່ອນໜ້ານັ້ນ ແລະ ພະທາດໜ່ວຍນີ້ເປັນພະທາດໃຫຍ່ໂຕ ແລະ ສວຍງາມ ແລ້ວຈຶ່ງປ່ຽນຊື່ຈາກພະທາດເຈດີໂລຈຸລະມະນີ ມາເປັນພະທາດຫຼວງ ນັບແຕ່ນັ້ນເປັນຕົ້ນມາຈົນຮອດປັດຈຸບັນ. ຕົກມາໃນປີ ຄ.ສ. 1957 ນີ້ ແມ່ນລັດຖະບານລາວ ພາຍໃຕ້ພະບໍລົມອຸປະຖຳນີ້ ການນຳພາແມ່ນຂອງເຈົ້າສິດສະຫວ່າງວົງເນາະ ກໍໄດ້ນຳພາປະຊາຊົນປັ້ນພະຮູບຂອງເຈົ້າໄຊຍະເຊດຖາທິລາດປະດິດສະຖານໄວ້ ທີ່ເຮົາເຫັນໃນທາງໜ້າຂອງພະທາດຫຼວງນັ້ນ ເພື່ອເປັນອະນຸສາວະລີທີ່ພະອົງໄດ້ສ້າງພະທາດຫຼວງຂຶ້ນມາເປັນສັກກາລະບູຊາຈົນຮອດປັດຈຸບັນ. ຕົກມາຮອດປີ 2016 ຫາ 2017 ນີ້ ແມ່ນພັກລັດຖະບານໄດ້ບູລະນະປະຕິສັງຂອນໃໝ່ອີກເທື່ອໜຶ່ງເນາະ ກໍຄືຍົກຍອດຄຳຂຶ້ນສູ່ຈອມພະທາດຫຼວງ ແລະ ທາດບາລະມີ 32 ທາດ ສຳເລັດເຮັດໃຫ້ພະທາດຫຼວງໃນປັດຈຸບັນນີ້ຈຶ່ງມີຄວາມສວຍງາມທີ່ເຮົາໄດ້ເຫັນ. ສຳລັບດ້ານນອກ ດ້ານຂ້າງນີ້ແມ່ນພະທາດຫຼວງ ຈະມີແມ່ນຮູບປັ້ນອະນຸສາວະລີໄຊຍະເຊດຖາທິລາດເນາະ ເຖິງເພິ່ນນຳພາພໍ່ແມ່ປະຊາຊົນນີ້ ເພິ່ນກໍໄດ້ປັ້ນຮູບເພິ່ນ ໂດຍການປັ້ນນີ້ນຳພາໂດຍສ້າງໂດຍແມ່ນທ້າວທຳ ໄຊຍະສິດເສນາ ໃນປີ 1957. ຕໍ່ມາແມ່ນເສົາສິລາເລກຜານີ້ແມ່ນບັນທຶກຫຼັກຖານສຳຄັນກ່ຽວກັບການສ້າງພະທາດຫຼວງ ແລະ ເປັນຂອງດັ້ງເດີມທີ່ບໍ່ຖືກທຳລາຍ ເຊິ່ງຂຽນເປັນອັກສອນທຳ ຕັ້ງຢູ່ດ້ານທິດຕາເວັນອອກດ້ານໜ້າຂອງພະທາດຫຼວງເນາະ. ສຳລັບຄວາມສູງຂອງພະທາດຫຼວງນີ້ແມ່ນຈະມີ 45 ແມັດເນາະ, ມີໃບສີມາອ້ອມຢູ່ 228 ໃບ, ມີບໍລິວານທາດນ້ອຍອ້ອມຮອບດ້ວຍ 30 ອົງ ເຊິ່ງເພິ່ນເອີ້ນວ່າບາລະມີ 30 ທັດ. ສ່ວນເນື້ອທີ່ທັງໝົດຂອງພະທາດຫຼວງແມ່ນ 8,418 ຕາຕະລາງຕາແມັດ. ສຳລັບເພິ່ນຈັດບຸນຂອງບຸນນະມັດສະການພະທາດຫຼວງນີ້ແມ່ນເພິ່ນຈະຈັດຂຶ້ນໃນວັນເພັງເນາະ ເດືອນ 12 ຂອງທຸກໆປີ ໄລຍະເດືອນຕຸລາຫາເດືອນພະຈິກນີ້. ປະຊາຊົນລາວຈາກສາລະທິດຈະພາກັນເດີນທາງມາຫາສະເຫຼີມສະຫຼອງບຸນນະມັດສະການພະທາດຫຼວງ ເຊິ່ງເປັນບຸນມະໂຫລານທີ່ໃຫຍ່ທີ່ສຸດໃນປະເທດລາວ ເຊິ່ງຖືກຈັດຂຶ້ນຈະເປັນເວລາ 7 ມື້ກັບ 7 ມື້ 7 ຄືນເນາະ ພ້ອມກັນດ້ວຍສະແດງສິລະປະວັນນະຄະດີ ແລະ ງານວາງສະແດງສິນຄ້າຈາກຫຼາກຫຼາຍຫ້າງຮ້ານ. ບຸນນະມັດສະການພະທາດຫຼວງນີ້ ເຊິ່ງໄດ້ເຫັນວ່າເປັນຮີດຄອງປະເພນີອັນດີງາມຂອງຊາວພຸດ ກໍຄືຊາວທັງຫຼາຍ, ໂດຍມີພິທີສຳຄັນທາງສາສະໜາ ເຊັ່ນ ເພິ່ນຈະມີພິທີແຫ່ຜາສາດເຜິ້ງ, ວຽນທຽນ ແລະ ຕັກຖ້ວຍທານ, ເຊິ່ງມີພະສົງມາຈາກທຸກມຸມທຸກແຂວງຫັ້ນແຫຼະ, ທົ່ວທັງ 18 ແຂວງທີ່ເຮົາໄດ້ເຫັນ, ເຊິ່ງເພິ່ນຈະໄດ້ຈັດທຸກໆປີເນາະ. ນີ້ກະຄືຄວາມປະຫວັດຄວາມເປັນມາທາງດ້ານໃຫ້ຄວາມສະດວກສະບາຍຂອງພະທາດຫຼວງນີ້ແມ່ນກະມີສະຖານທີ່ບ່ອນຈອດລົດກະກວ້າງຂວາງເນາະ ທີ່ທຸກຄົນໄດ້ເຄີຍມາກັນແຫຼະ. ຕໍ່ມາກະພວກເຮົາຈະໄດ້ນຳພາທຸກຄົນໄປເບິ່ງວັດສີສະເກດເນາະ ເຊິ່ງຈະເປັນແນວໃດ ພວກເຮົາຈະພາທຸກຄົນ ໃຫ້ທຸກຄົນໄປຕິດຕາມກັນເລີຍ. ທຸກຄົນເນາະ, ຕອນນີ້ພວກເຮົາໄດ້ເດີນທາງມາຮອດວັດສີສະເກດແລ້ວ. ເຊິ່ງວັດສີສະເກດນີ້ແມ່ນຕັ້ງຢູ່ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນເນາະ. ສ່ວນດ້ານນອກຂອງວັດສີສະເກດນີ້ຈະເປັນນອກກຳແພງນີ້ຈິງ ມັນຈະຕິດຢູ່ກັບຫໍພະແກ້ວ. ສ່ວນດ້ານຂ້າງຂອງທາງເຂົ້າຂອງວັດສີສະເກດນີ້ຈະເປັນບ່ອນສະຖານທີ່ຈອດລົດໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ສ່ວນດ້ານໃນເຮົາຈະພາທຸກຄົນເລາະເບິ່ງ ກະຈະບໍ່ມີຫຍັງຫຼາຍເນາະ, ກໍເປັນບ່ອນສະຖານທີ່ຂາຍເຄື່ອງດື່ມປະເພດເຄື່ອງດື່ມ ນ້ຳດື່ມໃຫ້ແກ່ນັກທ່ອງທ່ຽວນີ້ແຫຼະ, ເປັນສິລະປະຕ່າງໆ ທີ່ເປັນທີ່ລະນຶກຮູບພາບຕ່າງໆ. ດຽວເຮົາຈະພາທຸກຄົນພາເຂົ້າເບິ່ງດ້ານໃນກັນເລີຍເນາະ, ຊຶ່ງທີ່ທຸກຄົນເຫັນໃນຕອນນີ້ກະເປັນ ບ່ອນຂາຍປີ້ໃຫ້ແກ່ນັກທ່ອງທ່ຽວເນາະ. ສຳລັບການຂາຍປີ້ນີ້ ເປັນຄົນລາວແມ່ນ 15,000 ກີບ, ສຳລັບຄົນຕ່າງປະເທດແມ່ນ 35,000 ກີບ. ເຊິ່ງເພິ່ນໃຫ້ເປີດບໍລິການແມ່ນເປັນເວລາ 8 ໂມງຫາ 4 ໂມງແລງເນາະ ເພິ່ນຈະປິດ. ສຳລັບປະຫວັດຄວາມເປັນມາຂອງວັດສີສະເກດນີ້ ແມ່ນເພິ່ນສ້າງຕັ້ງຂຶ້ນໃນປີ 1818 ໂດຍນຳພະເຈົ້າອະນຸວົງເນາະ ເຊິ່ງໄດ້ຮັບພັດທະນາໃນທາງດ້ານສິລະປະອອກແບບແມ່ນໄດ້ມາຈາກລັດຕະນະໂກສິນ. ເຊິ່ງວັດສີສະເກດໃນປັດຈຸບັນນີ້ແມ່ນຈະມີຢູ່ສອງຊື່ເນາະ. ຊື່ທີໜຶ່ງນີ້ຈະເປັນວັດສີສະເກດທີ່ທຸກຄົນໄດ້ຮູ້ຈັກກັນດີໃນນາມໃນປັດຈຸບັນນີ້. ສ່ວນທີສອງນີ້ເປັນວັດສັດຕະສັງສາລາມ ເຊິ່ງຫຼາຍຄົນເອີ້ນວ່າວັດ ເພິ່ນໄດ້ປ່ຽນໃນຕອນນີ້ກໍເປັນວັດສັດຕະສັງສາລາມເນາະ ເພາະວ່າໃນມັນໄດ້ຫຼາຍປີແລ້ວ ເພິ່ນເລີຍກໍປ່ຽນຊະ. ເຊິ່ງວັດສັດຕະສັງສາລາມນີ້ມີຄວາມໝາຍວ່າເປັນວັດແສນ ເປັນວັດແສນ ແສນອົບອຸ່ນໃຫ້ແກ່ພໍ່ແມ່ປະຊາຊົນໃນຍຸກນັ້ນເນາະ. ສຳລັບຫໍພັນທະສີມານີ້ ເພິ່ນສ້າງຂຶ້ນມາເພື່ອເປັນບ່ອນເຕົ້າໂຮມພໍ່ແມ່ຄູບາອາຈານໃນຍາມເຂົ້າພັນສາປະວາລະນາໃນສະໄໝນັ້ນ. ສຳລັບທາງດ້ານກົມມະຫຼຽນນີ້ ເພິ່ນເປັນບ່ອນໃຫ້ແກ່ພໍ່ແມ່ຄູບາອາຈານເຊັ່ນດຽວກັນ, ເປັນບ່ອນເດີນຈົງກົມປະຕິບັດຂອງພໍ່ແມ່ຄູບາອາຈານ. ສຳລັບທາງດ້ານກົມມະຫຼຽນນີ້ທີ່ທຸກຄົນເຫັນເປັນພະນ້ອຍພະໃຫຍ່ນີ້ ມີຈຳນວນເກືອບ 300 ກວ່າອົງທີ່ອ້ອມຮອບ. ສຳລັບສິ່ງທີ່ໜ້າສົນໃຈຂອງວັດສີສະເກດນີ້ ຈະເປັນຈຸດທີ່ແບບມັນສະຫງົບດີວ່າຊັ້ນຊະ ທາງດ້ານປູຊະນີຍະສະຖານ, ທາງດ້ານວັນນະຄະດີ ມັນໃຫ້ເຫັນແບບສິ່ງທີ່ແບບກໍຈະບໍ່ໄດ້ເຂົ້າບູລະນະຫຼາຍ ແບບປະຕິບັດແບບ ກໍຄືແບບບູລະນະໃຫ້ມີຄວາມສວຍງາມ ກໍຄືສົມຊື່ມັນວ່າແຫຼະ ທາງດ້ານປູຊະນີຍະສະຖານເນາະທຸກຄົນ. ແຕ່ເປັນຈຸດແບບທາງດ້ານກົມມະຫຼຽນຕ່າງໆບໍ ເຮົາເດີນອ້ອມຮອບນີ້ແບບເຮົາຄິດແບບ ຄືແບບ ມັນມີແບບສິ່ງທີ່ມະຫັດສະຈັນ ເວົ້າງ່າຍໆຊະເນາະທຸກຄົນ. ວ່າທຸກຄົນໄດ້ສຳຜັດຕົວຈິງ ອາດຈະຂົນລຸກ ເວົ້າງ່າຍໆ. ເປັນບ່ອນທີ່ສະຫງົບງຽບດີເນາະ. ກະຈະບໍ່ມີຫຍັງຫຼາຍເນາະ ຂອງທາງດ້ານວັດສີສະເກດນີ້. ສ່ວນດ້ານນອກ ສ່ວນດ້ານໃນເນາະ ສ່ວນດ້ານໃນກໍເປັນກຸຕິວິຫານຂອງພໍ່ແມ່ຄູບາອາຈານເນາະ ເພິ່ນຈະບໍ່ອະນຸຍາດໃຫ້ນັກທ່ອງທ່ຽວເຂົ້າໄດ້. ສຳລັບລະບຽບໃນການຖ່າຍຂອງພວກເຮົາກໍຄື ເຮົາໄດ້ໃຊ້ກ້ອງໂທລະສັບເອົາເນາະ ໂດຣນເຮົາກໍຈະບິນບໍ່ໄດ້ ໃຊ້ກ້ອງໂທລະສັບໃນການຖ່າຍເອົາ. ທ້າຍສຸດນີ້ ພວກນ້ອງທັງສອງ ຖ້າວ່າເວົ້າຜິດປະການໃດກໍຂໍໂທດຂໍອະໄພທາງດ້ານຄະນະກຳມະການ. ກ່າວຄຳວ່າ ສະບາຍດີ.